ເປັນຈັ່ງໃດ ມີຫຼືບໍ່ຜູ້ບ່າວຊິໄປນຳ? ບໍ່ມີ. ບໍ່ມີ. ຄົນໂສດກັນທັງນັ້ນແຫຼະເນາະ. ຍາມສົງການກໍໄປຄົນດຽວ. ໂອ້ ພີ່ນ້ອງເອີຍ ມາເບິ່ງນີ້ ນ້ຳຢາຂັດຂອງຊາວໄທ ຕ້ອງເອົາດິນຊາຍເນາະ ເອົາດິນຊາຍແລ້ວກໍມາຂັດມາຖູ ພີ່ນ້ອງເອີຍ. ຖູແຂ້ວໄດ້ບໍ່? ຖູໄດ້. ສະບາຍດີທຸກຄົນ ສະບາຍດີ FC ຝັ່ງລາວຝັ່ງໄທ ສະບາຍດີ. ມື້ນີ້ກໍມາພໍ້ກັບສາວລາວສອງສາວ ພີ່ນ້ອງເອີຍ ສາວໂທ ແລ້ວກໍສາວໄທ ແຕ່ບໍ່ມີສາວໃຈ. ອັນນີ້ຄືສາວໃຈ ອັນນີ້ສາວໃຈ ອີ່ແມ່ສາວໂທ. ເຮັດຫຍັງນີ້ສາວໂທ? ອີ່ແມ່ເຈົ້າເຮັດຫຍັງນີ້? ຮະ? ນອກກະດັງ ກວດຮ່າງກາຍ. ແຕກໝາກກະບົກ. ອັນນີ້ຄືແຕກໝາກກະບົກບໍ່? ກວດໝາກກະບົກ. ອັນນີ້ຄືໝາກກະບົກ ພີ່ນ້ອງ ໝາກກະບົກທີ່ຫວຽດຕ້ອງການໃຫ້ຊື້ ແລ້ວກະທັງຊາວບ້ານຊື້ ທັງຊາວບ້ານເຂົາເຈົ້າກະຕ້ອງໄດ້ຕີແບບຈັ່ງຊີ້ເລີຍ. ກິນໄດ້ເນາະນີ້ເນາະ ກິນໄດ້ເດີພີ່ນ້ອງເອີຍ. ຜູ້ໃດບໍ່ເຄີຍລອງກະມາທີ່ບ້ານສາວໂທເລີຍເນາະ ສາວໂທ. ນີ້ຄືໝາກກະບົກ. ໝາກກະບົກນີ້ກະເປັນລາຄາເຊີຍພີ່ນ້ອງເອີຍ ເພາະວ່າເປັນໝາກໄມ້ຢູ່ໃນປ່າ. ໂລເທົ່າໃດເຂົາເຈົ້າຊື້ສາວໂທ? 15,000 ກີບບໍ່? ຖ້າວ່າຮອດເດືອນຫຍັງເກາະນີ້ ເດືອນ 12 ເນາະ ຖ້າດົນໆໄປລາຄາກໍຊິຂຶ້ນເນາະ. ປີກາຍນີ້ເຂົາເຈົ້າຊື້ຮອດໂລ 30,000 ພີ່ນ້ອງເອີຍ. ເຕີະບໍ່ ໂລ 30,000 ບໍ່ໃຫ້ 30,000 ຕຶງເຮ. ຕົວນີ້ຄືເຂົາເຈົ້າບໍ່ໄດ້ຊື້ພີ່ນ້ອງ ແຕ່ວ່າມັນແຕກແບບຊີ້ນະ ເຂົາເຈົ້າຈະບໍ່ໄດ້ຊື້ຈັ່ງຊີ້ ບໍ່ໄດ້ຊື້ເລີຍ. ແຕ່ວ່າມັນງາມໆແບບນີ້ນະ ຖ້າມັນງາມແບບນີ້ເຂົາເຈົ້າກະຊື້ໄດ້ ເພາະວ່າຫວຽດຊື້ເຂົາເຈົ້າກະຕ້ອງໄດ້ເລືອກ. ເປົາໜຶ່ງນີ້ໄດ້ຈັກໂລ? ຮະ? ໄດ້ບໍ່ 2 ໂລອີ່ແມ່? ຕະຫຼາດເຕ ຕະຫຼາດເຕ. ອໍ 2 ໂລພີ່ນ້ອງ. ອັນນີ້ກະເປົາໜຶ່ງກໍໄດ້ 2 ໂລເດ້ນີ້. ເບິ່ງຄືວ່າຊິຫຼາຍໆ ແຕ່ວ່າບັດເຮົາຜ່າແລ້ວກະ ມັນກະໜ້ອຍດຽວ ຕ້ອງໄດ້ແກະອອກ. ເວລາເຮົາຜ່າແລ້ວມັນກະເປັນແບບນີ້ ເຮົາຕ້ອງໄດ້ແກະອອກ. ເຈົ້າອາບນ້ຳແລ້ວບໍ່? ຍັງ. ຍັງ. ຊິໄປອາບນ້ຳຫຍັງ? ຫ້ວຍສະປິງບໍ່? ບໍ່ແມ່ນບໍ່? ຫ້ວຍສະປິງ ຫ້ວຍສະປິງບ້ານພຸ້ນເມືອງມີພີ່ນ້ອງ. ໂອ້ ລືມແລ້ວ. ອັນນີ້ຄືຫ້ວຍສະປາເນາະ. ຫ້ວຍສະປາບໍ່? ຫຼືວ່າອາບນ້ຳສ້າງ? ອາບນ້ຳສ້າງ. ນ້ຳສ້າງ. ເອົ້າ ຄືບໍ່ອາບນ້ຳຫ້ວຍສະປາບໍ່? ໜາວ ອາບບໍ່ໄດ້. ໜາວ. ນ້ຳມັນເຢັນຫຼາຍ. ອໍ ຈັ່ງຊັ້ນເລີຍພີ່ນ້ອງເອີຍ. ອັນນີ້ກໍບັນຍາກາດຍາມແລງໆ ພີ່ນ້ອງເອີຍ. ນີ້ ບັນຍາກາດຍາມແລງໆ ໃນໝູ່ບ້ານສາວໂທ ແລ້ວກໍສາວໄທພີ່ນ້ອງເອີຍ. ຕອນຕາເວັນຊິຕົກກໍປະມານສ່ຳນີ້. ບັນຍາກາດສຸດຍອດຫຼາຍ. ນອນໄປ. ອີ່ແມ່ສາວໂທວ່າ ພື້ນຜູ້ບ່າວເກົ່າເນາະ ສະໄໝແຕ່ກີ້. ແຕ່ເກົ່ານັ້ນຫຼໍ່ ໄອ້ພໍ່ນະ ພໍ່ຈີນນະຫຼໍ່ ໄອ້ແມ່. ຫຼໍ່ ຫຼໍ່ ຕອນນັ້ນນີ້ກໍຍັງຫຼໍ່ເນາະ. ໂຕລາວຄືຊິຂາວເນາະ ເພິ່ນນະ. ລະໄປຫຼໍ່ນີ້ ຫຼໍ່ເບິດເນາະ. ນາຍຫຼຽວ ແຊມລະຫຼໍ່ນີ້. ຫຼໍ່ຄົນຫຼໍ່ນີ້ ຫຼໍ່ ຫຼໍ່. ຕ້ອງໄດ້ແກະໝົດນີ້ເນາະ ສາວໄທເນາະ. ແກະໝົດນີ້ບໍ່? ຂາຍທາງນີ້ຄືຊິແມ່ນມີນ້ຳໜັກຫຼາຍເນາະ. ຂາຍທັງເປືອກມັນນີ້ພີ່ນ້ອງເອີຍ. ສາວໂທຊິຂາຍໝາກກະບົກໄປຫຼິ້ນສຸກເຮືອ. ອໍ ຈັ່ງໃດບໍ່ມີເງິນໄປບໍ່ສຸກເຮືອ. ເຈົ້າຊິຂາຍໝາກກະບົກນີ້ ແລ້ວກະໄປຫຼິ້ນສຸກເຮືອອີກ. ອີກຈັກມື້ຊ່ວງເຮືອນະ? ຫົກມື້. ວັນທີ 5 ວັນທີ 6 ມື້ນີ້. ມື້ນີ້ວັນທີ 5 ວັນທີເທົ່າໃດ? ວັນທີ 12 ເນາະ. 7 ມື້ 7 ມື້ ຍັງ 7 ມື້ພີ່ນ້ອງເອີຍ. ເອວແມ່ນເນາະ. ເປັນຈັ່ງໃດ ມີຫຼືບໍ່ຜູ້ບ່າວຊິໄປນຳ? ບໍ່ມີ ບໍ່ມີ. ເອີ ຄົນໂສດກັນແນວນັ້ນແຫຼະເນາະ ຍາມສົງການກໍໄປຄົນດຽວ. ໂອ້ ໄປນຳເຮົາກິນ ພາໄປເລາະໂລດແຫຼະ. ໃຜຊິກິນແຕ່ຕຳ ບໍ່ມີຕຳ ໄປຫາກິນເຫຼົ້າເບຍພຸ້ນແຫຼະ. ເຈົ້າ ເອີ ຄັນມີຜູ້ບ່າວ ທຸກຄົນເດີ ກຽມຈິດກຽມໃຈແລ້ວເນາະ ຊິເຕັ້ນລຳວົງ. ເອີ ແມ່ນບໍ່? ກໍຄົນລະທາງເປີະແນ່ ເປີະກະລະໝອງມະນະ. ໝໍທະເລ ເປີະມະນະຄື ມັນຍັງ ມື້ຄືນນີ້ຜູ້ບ່າວມາຫຼິ້ນຄືເຈົ້າບໍ່? ຫຼາຍຄົນໜ້ອຍແມ່ນເນາະ ຜູ້ບ່າວມາຫຼິ້ນມື້ຄືນນີ້. ໂອ້ ອັນນີ້ງົວເຈົ້າຫຼາຍເນາະ. ອັນນີ້ຄືລູກສາວ ລາວວ່າຈັ່ງໃດ? ເອົາ ທຸກຄົນ ມື້ນີ້ກໍຊິໄປອັບເດດນ້ອງໆໄປອາບນ້ຳຫ້ວຍສະປາ ບໍ່ແມ່ນຫ້ວຍສະປິງ. ຖ້າວ່າເປັນຫ້ວຍສະປິງກໍພຸ້ນ ຢູ່ບ້ານມັງມີ ບ້ານພຸ້ນມັງມີ ຜູ້ສາວບ້ານພຸ້ນມັງມີ. ໄປສອງຄົນມື້ນີ້ເນາະ. ປ້າ ພີ່ນ້ອງເອີຍ ນອກໆບ້ານນີ້ເຂົາເຈົ້າຈະປູກແບບເລົ້າເຂົ້າໄດ໋ນີ້ນະ. ຢູ່ໃສເລົ້າເຂົ້າເຈົ້າ ສາວໄທ? ຢູ່ພຸ້ນ. ສາວໂທເດ້? ຢູ່ໃສ? ຢູ່ສວນສາວໂທ. ຢູ່ສວນບໍ່ສາວໂທນະ? ໂອ້ ບໍ່ຢ້ານໂຈນລັກບໍ່? ບໍ່ມີໂຈນ ເຂົາບໍ່ລັກ. ຈັ່ງຊັ້ນໂລດພີ່ນ້ອງເອີຍ. ແຕ່ວ່າຄຳຜູ້ສາວນີ້ເຂົາລັກເອົາໄປເນາະ ກາງຄືນເນາະ. ສາວໂທນີ້ເຂົາລັກໄປແລ້ວເທື່ອໜຶ່ງ. ຜູ້ບ່າວທາງໃດເຂົາເອົາໄປນະ ເຂົາລັກ. ບໍ່ເຄີຍເຂົາລັກ ແຕ່ພໍໃຈຢາກໄປນຳ. ບໍ່ແມ່ນອັນນີ້ບໍ່ ເລົ້າເຂົ້າເຈົ້ານະ? ບໍ່ແມ່ນບໍ່? ບໍ່ແມ່ນ. ໂອ້ ເລົ້າເຂົ້າແບບບູຮານເລີຍພີ່ນ້ອງເອີຍ ເບິ່ງນີ້ ອີ່ຫຼີ. ຢູ່ມັນຝຣັ່ງ ຢູ່ພຸ້ນນະ. ປໍ ໄມ້ ອັນນີ້ໄມ້ຕິ້ວພີ່ນ້ອງເອີຍ. ເບິ່ງນີ້ໃຫຍ່ຂະໜາດ. ໄມ້ນີ້ກະເຂົາເຈົ້າຊື້ເດ້ ແຕ່ວ່າຢູ່ໃນເມືອງເຂົາເຈົ້າເອົາໄປເຮັດຖ່ານ. ຈາກຈຸດທີ່ນ້ອງໆໄປອາບກະປະມານຢູ່ 500 ແມັດນີ້ແຫຼະ ຈາກໝູ່ບ້ານໄປຫາ. ອໍ ອັນນີ້ບໍ່ ເລົ້າເຂົ້າເຈົ້ານະ? ນີ້ບໍ່? ຕົວນັ້ນນະ. ສ່ວນຫຼາຍເຂົາເຈົ້າມັກຈະເອົາແບບຜ້າກະເຕະ ບໍ່ຄືແຖວບ້ານນະ ບໍ່ວົງເຂົາເຈົ້າຈະເອົາເປັນແປ້ນນະ. ບໍ່ມີແປ້ນບໍ່ ສາວໄທ? ບໍ່ມີ. ເຂົາກໍເອົາແບບໄມ້ຟາງມາເຮັດເນາະ. ຄືຈັ່ງຊີ້ເລີຍພີ່ນ້ອງ ນີ້ ເຂົາເຈົ້າ ຈົ້າກໍເອົາແບບໄມ້ພາງມາສານ ມາສານແລ້ວກໍມາແອ້ມ. ໂອ້ ເຂົາເຈົ້າເຮັດຮົ້ວເນາະ ພຸ້ນເນາະ ຮົ້ວປູກຜັກ. ພີ່ນ້ອງເອີຍ ອັນນີ້ກໍແມ່ນໄມ້ພາງທີ່ເຂົາເຈົ້າຈະເຮັດຮົ້ວນີ້ ມາຮອດລະດູການເຮັດຮົ້ວແລ້ວກະເຂົາເຈົ້າກໍຊິເຮັດຮົ້ວ ພີ່ນ້ອງເອີຍ. ປ້າ ຂຸດເປັນໜານເປັນໜານເລີຍ ນີ້ຈັ່ງຊີ້ເລີຍ. ອັນນີ້ເພື່ອປ້ອງກັນສັດບໍ່ໃຫ້ເຂົ້າກິນ. ພຸ້ນ ເປັນພື້ນທີ່ທີ່ແຄບໆ ພີ່ນ້ອງເອີຍ. ໂອ້ ເສັ້ນທາງບໍ່ໄດ້ແມ່ນເລື່ອງງ່າຍເລີຍເນາະ ສາວໂທເນາະ ທາງໄປອາບນ້ຳ ທາງໄປອາບນ້ຳນີ້ບໍ່ແມ່ນເລື່ອງງ່າຍເລີຍ ພີ່ນ້ອງເອີຍ. ຕ້ອງຄ່ອຍໄປ ຖ້າວ່າເຮົາໄປໄວ ບໍ່ມີໄຟສາຍ ບໍ່ມີໂຄມນີ້ ຖ້າມັນເປັນກາງຄືນນີ້ ອັນຕະລາຍແນ່ນອນ ລົ້ມແນ່ນອນ ພີ່ນ້ອງເອີຍ. ບັນຍາກາດຢູ່ໃນຫ້ວຍສະປາພຸ້ນ ທາງນັ້ນເຂົາເຈົ້າກໍເຮັດຮົ້ວເດ້ ເຮັດຮົ້ວ. ໂອ້ ອັນນີ້ກໍແຕ່ເກົ່າປີກາຍນີ້ເນາະ. ມີຫຍັງອັນນີ້ສາວໄທ? ດິນຊາຍ. ຮະ? ໂອ້ ພີ່ນ້ອງເອີຍ ມາເບິ່ງນີ້ ນ້ຳຢາຂັດຂອງສາວໄທ ຕ້ອງເອົາດິນຊາຍເນາະ ເອົາດິນຊາຍແລ້ວກໍມາຂັດມາຖູ ພີ່ນ້ອງເອີຍ. ສະບູແບບບູຮານເລີຍ. ອັນນີ້ກໍຖູແຂ້ວໄດ້ບໍ່? ຖູໄດ້. ຖ້າວ່າບໍ່ມີແປ້ງສີຟັນ ບໍ່ມີຢາສີຟັນ ເຂົາເຈົ້າກໍຈະເອົາແບບດິນຊາຍນີ້ມາຖູ ມາຂັດ ພີ່ນ້ອງເອີຍ. ຢູ່ໃສຈະວ່າຂາເຈົ້າແຕກ? ຂາເຈົ້າແຕກອີ່ຫຼີບໍ່? ຂັດໃສ່ນີ້ແຫຼະບໍ່ແຕກ. ແຕກຄືເກົ່າບໍ່? ມື້ນີ້ກໍສາວໄທມາກັບສາວໂທຄືເກົ່າ ພີ່ນ້ອງ ເພາະວ່າເປັນສາວທີ່ນອນນຳກັນທຸກຄືນເລີຍ. ເວລາໜາວໆນີ້ຕ້ອງກອດກັນບໍ່ ເຈົ້າສອງຄົນນີ້ ບໍ່ ສາວໄທ? ຄັນໜາວນີ້ເຈົ້າກັບສາວໂທນີ້ກອດກັນບໍ່? ບໍ່ມີຜູ້ບ່າວກໍກອດໝູ່ກັນເນາະ. ໂອ້ ມີຫຍັງອັນນີ້ ເສື້ອເຈົ້າບໍ່? ເຈົ້ານີ້ເນາະ ນ້ອຍອີ່ຫຼີ. ບໍ່ແມ່ນເສື້ອລູກເຈົ້າບໍ່? ດ່າຫຼັງສະລິບໂທທັງ. ຢາກຄືອອກມາຫັ້ນຕິ. ໂອ້ ມາເບິ່ງທາງຫຼັງພຸ້ນ ພີ່ນ້ອງ ສາວນ້ອຍໄປຫົດຜັກ. ເຈົ້າກໍມີສວນບໍ່ ສາວໄທ? ຢູ່ໃສ? ຢູ່ລຸ່ມພຸ້ນບໍ່? ໂອ້ ຢູ່ກະເດີບພຸ້ນ. ຢູ່ກະເດີບກໍຄືຢູ່ລຸ່ມແຫຼະ ພີ່ນ້ອງເອີຍ. ສາວໂທວ່າບໍ່ໄດ້ມີປີນີ້ ເພິ່ນວ່າຊິຊື້ເອົາ ຊິກົນມັນຕົ້ນ ແລ້ວກໍຊິໄປຊື້ຜັກ. ອີກບໍ່ດົນກໍຊິໄດ້ກິນງະແລ້ວ ພີ່ນ້ອງເອີຍ. ໃນໝູ່ບ້ານສາວໂທ ຫຼືວ່າກັບສາວໄທ. ໂອ້ ຕ້ອງຊັກຈັ່ງຊີ້ແຫຼະເນາະ. ສະແດງວ່າເສື້ອເຈົ້ານີ້ບໍ່ໄດ້ຊັກເປັນເດືອນແລ້ວ. ໂອ້ ເຈົ້າຄືບໍ່ເອົາອັນນະ ດິນຊາຍນະມາຖູຈ້ະ? ຄືສາວໄທເອົາດິນຊາຍມາຖູ. ສ່ວນຫຼາຍສາວໆເຂດນີ້ ພີ່ນ້ອງເອີຍ ເຂົາຈະມີກ້ອນຫີນ ມີກ້ອນຫີນນະຕິດໂຕເລີຍ. ຖ້າບໍ່ມີກ້ອນຫີນກໍຄືແບບວ່າບໍ່ໄດ້ອາບນ້ຳເລີຍ. ສາວໄທກໍມີກ້ອນຫີນບໍ່? ອັນນີ້ຈະເປັນກ້ອນຫີນນີ້ ອັນຖ ຖູແຂ້ງຖູຂາພີ່ນ້ອງເອີຍ. ញ៉េប្រាក់ទូចជើງ. ສົມພໍຈຶ່ງງາມເນາະ ເຈົ້າເນາະ ອາບນ້ຳມື້ນີ້ຕະຫຼອດ. ນ້ຳທຳມະຊາດງາມພີ່ນ້ອງເອີຍ ກະງາມແບບທຳມະຊາດເລີຍເດີ. ເຈົ້າບໍ່ໄດ້ຂັດບໍ່ ຂາເຈົ້ານະ? ເຈົ້າບໍ່ເອົານີ້ ນີ້ດິນຊາຍນີ້ຂັດຂາເຈົ້າ. ຕອນແລງຂ້ອຍກໍຊິບໍ່ອາບນ້ຳແລ້ວ ຕອນແລງມັນໜາວ. ສ່ວນຜູ້ບ່າວກໍອາບຢູ່ເທິງເນາະ ສາວໄທກໍຖູແຂ້ວຢູ່ລຸ່ມ. ລົດເລີຍ ໜຶ່ງ ສອງ ສາມ. ໄປແລ້ວ ໄປແລ້ວ ໄປແລ້ວ. ຕອນນີ້ຄືກັບແລ້ວເນາະ. ກັບແລ້ວພີ່ນ້ອງເອີຍ ຕອນນີ້ສາວໂທກັບສາວໄທກໍຊິໄດ້ກັບບ້ານແລ້ວນີ້. ຈັ່ງໃດຄລິບນີ້ກໍຊິໄດ້ປິດສ່ຳນີ້ກ່ອນເດີທຸກຄົນ ຄລິບໜ້າກໍມາພົບມາພໍ້ກັນໃໝ່.